ສະບາຍດີທຸກຄົນ, ມື້ນີ້ເປັນມື້ວັນເສົາເນາະ. ສຳລັບພະນັກງານກໍແມ່ນພັກການພັກວຽກ, ສຳລັບພໍ່ຄ້າຊາວຂາຍກໍແມ່ນສືບຕໍ່ຫາເງິນປົກກະຕິ. ຄືເຮົາເອງກໍພັກການເນາະ ເສົາອາທິດ. ມື້ນີ້ກໍອອກມາເຝົ້າງົວຢູ່ນາ, ງົວກໍບໍ່ຫຼາຍດອກ ປະມານ 50 ໂຕນີ້ແຫຼະ. ປ່ອຍກິນຫຍ້າແດ່ ແລ້ວກະຜູກໄວ້ແດ່ຈຳນວນໜຶ່ງ. ທຸກຄົນເດ ໄປວຽກໃສມື້ນີ້ ຫຼືວ່າພາກັນໄປທ່ຽວວັດພູຈຳປາສັກ? ເພິ່ນເລີ່ມເປີດມື້ແລງເນາະ ເປັນຕົ້ນໄປ ວັນທີ 31 ຫາວັນທີ 2. ໃຜບໍ່ເຄີຍເຫັນ ບໍ່ເຄີຍໄປທ່ຽວ ກະສາມາດໄປທ່ຽວໄດ້. ຄືເຮົາເອງນີ້ກໍໄປເກືອບຈະວ່າທຸກປີເນາະ, ປີນີ້ແມ່ນພັກ ເພາະວ່າຄາລູກນ້ອຍ ຢຸດພັກກ່ອນເນາະ. ງົວເຮົາກໍບໍ່ຫຼາຍດອກ, ທີ່ເຫຼືອແມ່ນຍ່າງໄປກິນຫຍ້າເບິດແລ້ວ ຢູ່ໂຊນນັ້ນແດ່ເນາະ. ນີ້ທົ່ງນາກວ້າງເນາະ, ມີແຕ່ນາເຮົາເບິດອັນນີ້ ນີ້ແມ່ນເບິດອັນນີ້. ທົ່ງນາກວ້າງໆນີ້ ຊ່ວງຍາມເຮັດນີ້ກະບໍ່ໄດ້ຈ້າງດອກ ເພາະວ່າພີ່ນ້ອງເຮົາຫຼາຍ ແບ່ງປັນກັນເຮັດ. ຍາມແລ້ງນີ້ກະ ຄັນວ່າໃກ້ນ້ຳແດ່ນີ້ກະ ປູກສິ່ງປູກຂອງກໍພໍໄດ້ກິນຕິພີ່ນ້ອງ, ເພາະວ່າມັນເປັນນານັ້ນ ນາທົ່ງ ເຂົາເອີ້ນນາຂີ້ກວາດເນາະ, ບໍ່ຄືນາຕີນບ້ານ. ຄັນນາຕີນບ້ານເຮົານີ້ມັນໃກ້ນ້ຳຂອງ, ມັນໃກ້ນ້ຳຂອງ ແລ້ວກະເຮົາເຮັດຫຍັງມັນກະງ່າຍເນາະ, ເຮັດນາແຊງກະໄດ້ ປູກຜັກປູກຫຍ້າຫຍັງໄດ້ເບິດເນາະ. ມານາກະຢາກຊິມິດໆເນາະ ເພາະວ່າເສັ້ນທາງບ່ອນຢູ່ແຕ່ລະຄົນກະຫ່າງໄກກັນ. ຊ່ວງນີ້ມາໃຜວຸ່ນວາຍກັບຢູ່ໃນເມືອງ ຢູ່ເຮືອນຢູ່ຊານ ເຈັບປະສາດຫຼາຍກໍອອກມາຜ່ອນຄາຍຢູ່ທົ່ງຢູ່ໄຮ່ ຢູ່ນາຢູ່ຮົ້ວຢູ່ສວນສະບາຍເນາະ, ຢູ່ກັບງົວກັບຄວາຍສະບາຍ. ເອົາ ຄລິບນີ້ກໍຊິມາອັບເດດຄືເກົ່າເດີທຸກຄົນ. ໃຜສົນໃຈຢາກສ້າງລາຍໄດ້ເນາະ ຜ່ານອອນລາຍ ເສົາອາທິດຍາມພັກບໍ່ຮູ້ຊິເຮັດຫຍັງ ເຂົ້າມາຫາເງິນອອນລາຍນຳກັນເນາະ. ຍັງເປີດສອນປົກກະຕິ. ສຳລັບຄົນໃດທີ່ມີບັນຊີການຄ້າກັບພັດທະນາ ຫຼືວ່າບັນຊີໃດກໍໄດ້ເນາະ, ຖ້າວ່າມີແລ້ວສົນໃຈຢາກສ້າງລາຍໄດ້ ກໍສາມາດທັກມາຫາໄດ້, ຍິນດີສອນໃຫ້ເນາະ. ບໍ່ຈຳເປັນຕ້ອງລົງທຶນເນາະ, ຂໍພຽງແຕ່ໃຈມັກຮັກໃນດ້ານນີ້ເນາະ ກໍສາມາດເຮັດໄດ້. ສອນຟຣີ ແນະນຳຟຣີ ແລ້ວກໍສ້າງລາຍໄດ້ຟຣີ. ຖ້າໃຜເຫັນຄລິບນີ້ແລ້ວ ຖ້າວ່າຖືກໃຈກໍສາມາດກົດໃຈ ກົດຕິດຕາມ ກົດຄອມເມັນ ກົດແຊເນາະ ເພື່ອເປີດການມອງເຫັນໃນການສ້າງລາຍໄດ້. ແລ້ວພົບກັນຄລິບຕໍ່ໄປເນາະ.